ໃນວັນທີ 20 ພະຈິກທີ່ຜ່ານມານີ້, ຄະນະສະເພາະກິດກວດກາສິນຄ້າໝົດອາຍຸເມືອງປາກກະດິງ ແຂວງບໍລິຄຳໄຊ ມີຫ້ອງການອຸດສາຫະກຳ ແລະ ການຄ້າເມືອງ ແລະ ຫ້ອງການສາທາລະນະສຸກເມືອງ ໄດ້ລົງສົມທົບກັບຄູອາຈານຢູ່ບັນດາໂຮງຮຽນພາຍໃນເມືອງ ກວດກາສິນຄ້າໝົດອາຍຸຢູ່ຕາມບັນດາຮ້ານຂາຍເຄື່ອງຍ່ອຍພາຍໃນໂຮງຮຽນ. ການເຄື່ອນໄຫວຄັ້ງນີ້ໄດ້ລົງກວດກາຢູ່ໂຮງຮຽນ ມຊ ປາກກະດິງ, ມຕົ້ນ ໂພນສີ, ມຕົ້ນ ທົ່ງນາມີ ແລະ ມຊ ວຽງຄຳ, ມີຮ້ານຂາຍເຄື່ອງທັງໝົດຈຳນວນ 15 ຮ້ານ. ຜົນການລົງກວດກາຄັ້ງນີ້ ໄດ້ກວດພົບເຄື່ອງດື່ມປະເພດນ້ຳອັດລົມ, ຂະໜົມຈີນ, ຂະໜົມເລ ແລະ ໝີ່ສຳເລັດຮູບຈຳນວນໜຶ່ງທີ່ໝົດອາຍຸ ແລະ ເສື່ອມຄຸນ. ຄະນະສະເພາະກິດຈຶ່ງໄດ້ມີການອາຍັດໄວ້ເພື່ອທຳລາຍ, ພ້ອມທັງໄດ້ແນະນຳວິທີການກວດກາອາຫານ, ເຄື່ອງດື່ມ ແລະ ຂະໜົມໃຫ້ແກ່ເຈົ້າຂອງຮ້ານຄ້າ, ໄດ້ເຮັດບົດບັນທຶກກ່າວເຕືອນເພື່ອບໍ່ໃຫ້ບັນຫາດັ່ງກ່າວເກີດຂຶ້ນອີກ. ຜູ້ປະກອບການຕ້ອງເຄົາລົບລະບຽບກົດໝາຍ, ຮ່ວມແຮງຮ່ວມໃຈ ພ້ອມກັນກວດກາສິນຄ້າປະເພດເຄື່ອງບໍລິໂພກໃຫ້ຖືກຕ້ອງຕາມສຸຂະອະນາໄມ ເພື່ອຄວາມປອດໄພຕໍ່ສຸຂະພາບຂອງຜູ້ບໍລິໂພກ ແລະ ລູກຫຼານຂອງພວກເຮົາ.